ທ່ານຮອງເຈົ້າແຂວງຫຼວງພະບາງ ພ້ອມດ້ວຍທີມງານ ໄດ້ລົງເຄື່ອນໄຫວຊຸກຍູ້ການປູກກາເຟໃຕ້ຮົ່ມໄມ້ຂອງພໍ່ແມ່ປະຊາຊົນຢູ່ບ້ານມົກວັດ ກຸ່ມພູສະໜາມ ເມືອງວຽງຄຳ. ທ່ານ ບຸນເຫຼືອ ສິນໄຊວໍລະວົງ ຮອງເຈົ້າແຂວງ ພ້ອມດ້ວຍທີມງານ ລົງເຄື່ອນໄຫວຊຸກຍູ້ການປູກກາເຟໃຕ້ຮົ່ມໄມ້ຂອງປະຊາຊົນຢູ່ບ້ານມົກວັດ ກຸ່ມພູສະໜາມ ເມືອງວຽງຄຳ ໂດຍມີທ່ານ ສອນສັກ ສຸລິເສີມ ເລຂາພັກເມືອງວຽງຄຳ, ທ່ານ ດວງເພັດ ຢວນໄຊສົມແພງ ເລຂາພັກເມືອງປາກແຊງ ພ້ອມດ້ວຍຄະນະ ມີຂະແໜງການກ່ຽວຂ້ອງຂອງແຂວງ, ຂອງເມືອງ ຕະຫຼອດຮອດປະຊາຊົນບ້ານມົກວັດເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ສົມດີ ໄຊຍະວົງ ນາຍບ້ານບ້ານມົກວັດໃຫ້ຮູ້ວ່າ ບ້ານມົກວັດມີ 86 ຄອບຄົວ, ພົນລະເມືອງ 519 ຄົນ, ຍິງ 252 ຄົນ, ເລີ່ມປູກກາເຟແຕ່ປີ 2020 ເປັນຕົ້ນມາ, ລິເລີ່ມປູກກາເຟທຳອິດມີ 10 ຄອບຄົວ, ມາຮອດປີ 2024 ເພີ່ມຂຶ້ນເປັນ 18 ຄອບຄົວ, ປີ 2025 ມີ 71 ຄອບຄົວ, ເນື້ອທີ່ປູກກາເຟ 15.4 ເຮັກຕາ, ປູກແລ້ວ 62,600 ຕົ້ນ. ປີ 2025 ເປັນປີທຳອິດທີ່ເກັບກ່ຽວຜົນຜະລິດ, ສາມາດເກັບກາເຟໝາກແດງໄດ້ ໜຶ່ງໂຕນ 500 ກິໂລ, ໝາກຂາວໄດ້ 300 ກວ່າກິໂລ, ສ້າງລາຍຮັບໃຫ້ກຸ່ມປູກກາເຟໄດ້ 25 ລ້ານກວ່າກີບ. ໂຄງການປູກກາເຟດັ່ງກ່າວນີ້ ໂດຍແມ່ນອົງການວອນເດີສ ປະເທດເກົາຫຼີ ເປັນຜູ້ໃຫ້ທຶນ ແລະ ສົ່ງເສີມທາງດ້ານເຕັກນິກຂອງຫ້ອງການກະສິກຳເມືອງ. ສ່ວນທິດທາງແຜນການໃນຕໍ່ໜ້າ ຈະຂະຫຍາຍພື້ນທີ່ປູກກາເຟໃຫ້ໄດ້ຄອບຄົວລະ 1 ເຮັກຕາ, ຕິດພັນກັບການປົກປັກຮັກສາປ່າໄມ້, ສ້າງລາຍຮັບເຂົ້າກຸ່ມໃຫ້ໄດ້ 10 ລ້ານກີບ, ກ້າເບ້ຍກາເຟ ເພື່ອສະໜອງໃຫ້ກຸ່ມປູກກາເຟພາຍໃນບ້ານ ແລະ ບ້ານອ້ອມຂ້າງໃຫ້ໄດ້ 50,000 ເບ້ຍຕໍ່ປີ. ຈາກນັ້ນ, ທ່ານ ບຸນເຫຼືອ ສິນໄຊວໍລະວົງ ໄດ້ຍ້ອງຍໍຊົມເຊີຍຕໍ່ອົງການປົກຄອງບ້ານ, ພໍ່ແມ່ປະຊາຊົນທີ່ພ້ອມໃຈກັນຕັດສິນໃຈສູງຕໍ່ການສ້າງອາຊີບ, ສ້າງເງື່ອນໄຂໃຫ້ແກ່ການສ້າງເສດຖະກິດຄອບຄົວໃຫ້ດີຂຶ້ນເທື່ອລະກ້າວ, ພ້ອມທັງມີຄຳເຫັນຊີ້ນຳຕໍ່ຄະນະພັກ, ອົງການປົກຄອງບ້ານ ຕ້ອງເປັນເຈົ້າການສຶກສາອົບຮົມການເມືອງແນວຄິດ, ຮັບປະກັນຄວາມສະຫງົບ, ຕ້ານສະກັດກັ້ນປາກົດການຫຍໍ້ທໍ້, ສືບຕໍ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນພາຍໃນບ້ານໃຫ້ນັບມື້ດີຂຶ້ນເປັນກ້າວໆ. ຈາກນັ້ນ, ທ່ານ ບຸນເຫຼືອ ສິນໄຊວໍລະວົງ ພ້ອມຄະນະທີມງານ, ພໍ່ແມ່ປະຊາຊົນ ປູກເບ້ຍກາເຟຮ່ວມກັນ ແລະ ຢ້ຽມຊົມສວນກາເຟຕື່ມອີກ.